ອັນນີ້ແມ່ນການຕັ້ງເຄື່ອງຂອງວົງດົນຕີກຸຫຼາບແດງເນາະ. ໄດ້ມາເສບຢູ່ຮ້ານ The Last Stop ເພິ່ນວ່າ ຢູ່ເມືອງໂລ ລັດແມສຊາຊູເຊັດເນາະ ກ່ອນມື້ຊູເປີໂບ ນີ້ແມ່ນສິນລະປິນເບິດເນາະ ຖ້າແຕ່ໄມຢ່າງດຽວ. ແລ້ວນີ້ອາຈານມືຄີບອດເພິ່ນກຳລັງຕັ້ງເຄື່ອງ ແມ່ນທັງຫົວໜ້າວົງເນາະ ເພິ່ນກຳລັງຕັ້ງເຄື່ອງຢູ່. ຊາວເອັນຈິເນຍກໍແມ່ນເພິ່ນ ຫົວໜ້າວົງກໍແມ່ນເພິ່ນເນາະ. ນີ້ກະໃຊ້ເຊັດນ້ອຍເນາະ ເພາະວ່າເຊັດໃຫຍ່ນີ້ພື້ນທີ່ມັນຈະມີຈຳກັດເນາະ ແຕ່ວ່າຮ້ານເພິ່ນກະຖືວ່າງາມດີເນາະ. ອັນນັ້ນກະທາງຝ່າຍນັກຮ້ອງຍິງເນາະ ນັກຮ້ອງຍິງ ອາຈານມືເບສເນາະ ອັນນັ້ນນັກຮ້ອງຊາຍ ນັກຮ້ອງຊາຍ ອັນນັ້ນຜູ້ຈັດການວົງເນາະ ໄປລໍແລຈັດການເບິດ. ຄັບ ຜູ້ລາງຄົນມາຖາມວ່າ ໂອ້ ໃຊ້ຄີບອດຍີ່ຫໍ້ຫຍັງເນາະ? ເພິ່ນໃຊ້ພີເອຊາ ຢາມາຮາພີເອຊາ 975 ເນາະ ແລະ 975 ກັບໂຣແລນເນາະ XP50 XP50 ກະຖືວ່າເປັນລຸ້ນມາດຕະຖານໜ້ອຍໜຶ່ງເນາະ ຂອງໂຣແລນ ແຕ່ວ່າ ແຕ່ວ່າເປັນຫຍັງ ທາງຍີ່ຫໍ້ຂອງກອງກະຖືວ່າເປັນເປີເນາະ ແຕ່ວ່າໜ້າກອງນີ້ເປັນເອເວັນ. ອັນນີ້ອາຈານມືກີຕາເນາະ ອາຈານແຂກ ເພິ່ນກະ ໂອ້ ຫຼິ້ນກີຕານີ້ ນິ້ວນີ້ສຸດຍອດເນາະພີ່ນ້ອງເນາະ. ບໍ່ໃຫ້ວ່າເນາະ ແລ້ວຄົນຖາມວ່າ ໂອ້ ອາຈານແຂກນີ້ໃຊ້ລູກຫຼິ້ນຫຍັງແດ່ເນາະ ກະມີຫຼາຍ. ອັນນີ້ທາງຫົວໜ້າວົງເພິ່ນເນາະ. ເອົາ ເບິດຫຼາຍຈອກແລ້ວເນາະ ຫົວໜ້າວົງກະໄດ້. ອັນນີ້ແມ່ນເຈົ້າຂອງຮ້ານເພິ່ນເນາະ ໃສ່ໝວກຍ່າງຢູ່ຫັ້ນເນາະ. ໃຫ້ອາຈານມືຄີບອດມາ ເດີນທາງຈັກຊົ່ວໂມງມື້ນີ້? ເດີນທາງຈັກຊົ່ວໂມງ? 2 ຊົ່ວໂມງມາຮອດນີ້. ໂອ້ 2 ຊົ່ວໂມງ. ໂອ້ ກວ່າໄດ໋ ມື້ນີ້ສະໂນຕົກແຮງ ຄ່ອຍມາ. ສອງເຄິ່ງພຸ້ນລະເນາະ. ປະມານນັ້ນລະ. ສອງເຄິ່ງ ສອງເຄິ່ງ. ເກີນ 60 ຍາກໆ ທາງອື່ນອັນຕະລາຍ. ນັກຮ້ອງຊາຍ. Put the stuff on the other room. Yeah. Yeah. Put it next door. ນະ.